ອນນີ້ສະບາຈະເກັບຫົວຜັກບົ່ວໄວ້ເນາະ ຫຼັງຈາກທີ່ວ່າສະບາກູ້ຫົວຜັກບົ່ວມາແລ້ວເນາະ ກູ້ມາແລ້ວ ຕັດແລ້ວຮຽບຮ້ອຍເນາະ ກູ້ມາຈາກນາແລ້ວກໍຕັດຕາກຜຶ່ງແຫ້ງໄວ້ ໄດ້ ມັນເປັນເດືອນແລ້ວເດ້ນີ້ ຜຶ່ງໄວ້ນີ້ ຜຶ່ງໄວ້ເປັນເດືອນເນາະ ແລ້ວສະບາຫາກໍຊິມາຕັດໃບມັນອອກເນາະທຸກຄົນ ຫາກໍຊິຕັດໃບອອກ ຜ່ານມາແມ່ນສະບາຈຸກແບບຊີ້ ສະບາຈຸກແບບຊີ້ເນາະ ຈຸກແລ້ວກໍແຂວນໄວ້ ແລ້ວຫ້ອຍໄວ້ ແລ້ວມັນຊິຫ່ຽວເນາະທຸກຄົນ ເຮົາແນມເບິ່ງນີ້ມັນຄືບໍ່ຫ່ຽວ ຫົວຜັກບົ່ວຄືຍັງຢູ່ໃນຮູບຊົງເດີມ ແຕ່ສຸດທ້າຍເນາະ ບັດເຮົາມາບີບເບິ່ງນີ້ມັນຫ່ຽວປຶບ ແວບໆເບິດເລີຍ ຄວາມຈິງຫັ້ນຍັງເປັນຈຸກເປັນຈຸກຄືເກົ່າ ຄິດວ່າຫົວຜັກບົ່ວຍັງ ບັດພໍຮອດຍາມປູກປຶບ ຫົວຜັກບົ່ວມັນລີບພີ່ນ້ອງ ແລະສະບາກໍເລີຍວ່າຫາວິທີໃໝ່ ໃຊ້ເທັກນິກໃໝ່ເນາະ ຄືຖົງຕີນຫຼືຖົງຂາຖົງເທົ້າຫັ້ນແຫຼະເນາະ ນີ້ ມັນຈະມີເນາະ ຖົງຂາທີ່ເຮົາໃຊ້ແລ້ວມັນກໍມີການຂາດກັນຫຍັງແຫຼະເນາະ ແຕ່ວ່າຕົວນີ້ມັນຈະເປັນເນື້ອຍືດຍົ້ນ ເປັນເນື້ອແບບມັນ ເວລາເຮົາໃສ່ແຂ້ງໃສ່ຂາເຮົາມັນກໍຊິເຢັນເດ້ທຸກຄົນ ມັນບໍ່ໄດ້ຮ້ອນບໍ່ໄດ້ແຫບເນາະ ມັນຈະເກັບຄວາມເຢັນໄວ້ ແບບວ່າບໍ່ໃຫ້ມັນຮ້ອນຫັ້ນນະເນາະ ເຮົາໃສ່ກໍຮູ້ສຶກເຢັນແທ້ ແລະມັນກໍຊິຍືດໄດ້ເນາະ ມັນຈະເຮັດໃຫ້ຫົວຜັກບົ່ວຂອງເຮົາບໍ່ຊື່ນບໍ່ປຽກຫັ້ນນະເນາະ ບໍ່ຊຸ່ມຊື່ນ ນີ້ເຮົາຈະໃສ່ໃຫ້ເຂົ້າໄປ. ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເນາະ ມື້ນີ້ສະບາຊິພາທຸກຄົນມາເບິ່ງວິທີການເກັບຫົວຜັກບົ່ວເດີພີ່ນ້ອງ ຫົວຜັກບົ່ວແດງເນາະ ອັນນີ້ຈະເປັນຫົວຜັກບົ່ວແດງບ້ານເຮົາ ທີ່ວ່າເຮົາປູກແລ້ວເນາະ ຄືຜ່ານມາສະບາປູກແລ້ວຈະໄປເກັບໄວ້ຮອດລະດູການປູກໃໝ່ຫັ້ນນະ ມັນຫ່ຽວເນາະ ຊ່ວງນີ້ເນາະ ຫົວມັນຈະລີບຫັ້ນນະພີ່ນ້ອງ ຫຼືວ່າເກັບໄວ້ກິນ ກິນກະບໍ່ທັນເນາະ ຖ້າເຮົາເອົາໄວ້ຫຼາຍໃຫ້ກິນບໍ່ທັນ ມັນຈະລີບກ່ອນ ສະນັ້ນສະບາກໍເລີຍຊອກຫາວິທີເນາະ ເພື່ອຈະເກັບຫົວຜັກບົ່ວເອົາໄວ້ ແລ້ວກະໄດ້ຜົນເນາະ ຜ່ານມາແມ່ນໄດ້ຜົນແລ້ວ ຄືເຮົາເກັບໄວ້ແລ້ວ ເຮົາສາມາດໄວ້ປູກຄືນອີກກໍໄດ້ ໃນປີຕໍ່ມາ ຫຼືວ່າໃນລະດູການຕໍ່ມາເນາະ ມັນຍັງມີໃຫ້ເຮົາປູກໄດ້ ແຕ່ຜ່ານມານີ້ສະບາຈົ່ງໄວ້ບັກຫຼາຍໆນີ້ ບໍ່ໄດ້ເຫຼືອຫຍັງເລີຍ ລີບເບິດເລີຍເນາະທຸກຄົນ ກໍເລີຍໄດ້ວິທີມາເນາະ ສະບາກໍເລີຍເຮັດນີ້ ແມ່ນອຸປະກອນຂອງເຮົາກໍຊິມີ ອັນນີ້ເປັນຖົງຂາເນາະພີ່ນ້ອງ ຖົງຂາທີ່ວ່າເຮົາໃສ່ແລ້ວ ອັນມັນຊິມີການຂາດກັນຫຍັງເນາະ ເປັນແຜ່ເນື້ອຜ້າບາງໆ ເພາະວ່າຈະເປັນການເກັບເຂົ້າໄປໃນນີ້ເນາະ ເກັບຄວາມຊຸ່ມນີ້ ຕອນນີ້ແມ່ນສະບາເອົາເຮັດໄດ້ແລ້ວນີ້ເນາະ ໄດ້ຖົງໜຶ່ງ ແຕ່ຍັງບໍ່ໄດ້ຕິດເບິ່ງວ່າໃນຖົງນີ້ບັນຈຸໄດ້ປະມານໂລປາຍບໍ່ ຫຼືຊິຮອດ 2 ໂລເນາະ ໜຶ່ງກໍຄືຖົງຕີນ ຖົງຕີນ ຫຼືວ່າຖົງເທົ້າເນາະ ທາງພາສາໄທເພິ່ນເອີ້ນອັນນີ້ ແລ້ວກໍສອງມາກໍມີຖ່ານພີ່ນ້ອງ ຖ່ານສ່ຳນີ້ ແລ້ວເຮົາກໍຊິຫາຍບັນຈຸໃສ່ນີ້ເນາະ ນີ້ ເຮົາຈະບັນຈຸໃສ່ປົນກັນກັບຫົວຜັກບົ່ວ ຖ່ານນີ້ແມ່ນຈະເປັນການຊ່ວຍໃນການເກັບຄວາມຊື້ນນະ ບໍ່ໃຫ້ມັນມີຄວາມຊຸ່ມຊື່ນ ເພາະວ່າຄັນຄວາມຊຸ່ມຊື່ນຂອງຜັກບົ່ວຂອງເຮົາມັນຊິເນົ່າເນາະພີ່ນ້ອງ ນີ້ ເຮົາກໍຊິບັນຈຸອັນນີ້ເຂົ້າໄປ ປະສົມຖ່ານເຂົ້າໄປພ້ອມເນາະ ລອງເຮັດເບິ່ງເດີທຸກຄົນເນາະ ວ່າມັນຊິໄດ້ຜົນບໍ່ເນາະ ຕ້ອງລອງ ຕ້ອງລອງອັນນີ້ ຕ້ອງລອງດ້ວຍຕົວເອງ ນີ້ ສະບາຊິເກັບໄວ້ ເພາະວ່າລະດູການນັ້ນນະ ຫົວຜັກບົ່ວມັນກໍຊິແພງພີ່ນ້ອງ ບັດເຮົາຢາກປູກຫັ້ນນະ ນີ້ ເຮົາຈະເອົາເຂົ້າມານີ້ ເຕັມເລີຍທຸກຄົນ ນີ້ ຖົງຂາທີ່ຖິ້ມແລ້ວກໍຍັງມີປະໂຫຍດຢູ່ຕໍ່ເດ້ ບໍ່ໄດ້ຖິ້ມລ້າເດ້ນີ້ເນາະ ແລ້ວສະບາກໍຊິຈຸກໄວ້ ຈຸກໄວ້ແບບນີ້ແລ້ວກໍຊິເອົາໄປ ນີ້ ຈຸກໄວ້ແບບນີ້ແລ້ວກໍຊິເອົາໄປມັດໃສ່ອັນບ່ອນເຮົາດັງໄຟເນາະ ເປັນຄື ເປັນ ເຂົາເອີ້ນເປັນຄື ເປັນຮາວ ເປັນສາວໄວ້ບ່ອນເຮົາດັງໄຟທຸກຄົນ ນີ້ ເພື່ອໃຫ້ຄວັນໄຟ ເພື່ອໃຫ້ຄວັນໄຟອູດເນາະ ບໍ່ໃຫ້ມັນມີຄວາມຊຸ່ມຊື່ນ ເພາະວ່າບ່ອນອື່ນມັນຊິປຽກຊິຊຸ່ມ ນີ້ ອັນນີ້ດຳໆນີ້ທີ່ເຮົາແນມເຫັນຈະເປັນກ້ອນຖ່ານເດ້ພີ່ນ້ອງ ນີ້ມີກ້ອນຖ່ານປົນໄປນຳເພື່ອເກັບຄວາມຊຸ່ມຊື່ນ ຄັນຢາກໃສ່ກ້ອນໃຫຍ່ກໍໄດ້ເນາະ ພີ່ນ້ອງ ເປັນວິທີເກັບຫົວຜັກບົ່ວແດງຂອງສະບາ ຜູ້ໃດມີເທັກນິກແນວໃດກໍຄອມເມັນກັນໄດ້ຈ້າເນາະ ອຸປະກອນສະບາມີພຽງແຕ່ສາມຢ່າງ ອຸປະກອນໃນການເກັບມີແຕ່ນີ້ເນາະ ຖົງຂາ ນີ້ ຖົງຂາທີ່ເຮົາໃສ່ແລ້ວເນາະ ໃສ່ແລ້ວ ແລ້ວກໍມີຖົງຂາທີ່ໃສ່ແລ້ວ ແລ້ວກໍມີຖ່ານເຮົາພີ່ນ້ອງ ນີ້ ອັນທີ່ເຮົາໃສ່ລຽບຮ້ອຍແລ້ວ ດຽວມັນໝຸ່ນມັນຫຍັງເຮົາຊິຖິ້ມນະ. ສະບາບໍ່ໄດ້ຖິ້ມເນາະ ສະບາມາເກັບ ເກັບມາຊິໃສ່ອັນນີ້ໄວ້ ເພື່ອເກັບຄວາມຊຸ່ມຊື່ນ ເພາະວ່າຫົວຜັກບົ່ວຄັນມັນປຽກມັນຊື້ນ ມັນຈະມີການຫ່ຽວເນາະທຸກຄົນເນາະ. ນີ້ ຕອນນີ້ມັນເກັບ ສະບາປູກໄດ້ 10 ກວ່າໂລເນາະ ສະບາຊິເກັບໄວ້. ມື້ກ່ອນກະໄດ້ກູ້ຂຶ້ນມາແລ້ວກະສ້ອມເນາະ ຕັດຮາກຕັດໃບອອກ ແລ້ວເຮົາກະຊິເກັບໄວ້ແບບຊີ້ເນາະພີ່ນ້ອງ. ຊິໃຫ້ມັນຢູ່ໄດ້ຮອດລະດູການເຮົາປູກໃໝ່ຫັ້ນນະ ເພາະວ່າຫອມໂຕນີ້ ຄັນເຮົາປູກຍາມຝົນນີ້ ມັນບໍ່ຢາກເປັນ ມັນບໍ່ຢາກຂະຫຍາຍກໍ ມັນບໍ່ຢາກແຕກກໍເນາະ. ເຮົາກໍເລີຍໄດ້ແຕ່ຊ່ຳ ບໍ່ລອງຕ້ອງແຕ່ງເລີຍບໍ່ປູກເນາະ ເອົາໄວ້ປູກໜ້າພຸ້ນ. ປູກ ປີນີ້ຕັ້ງໃຈວ່າຊິປູກເອົາຫົວອີກເດ້ນີ້. ປີກາຍນີ້ປູກຫຼາຍເຕີບຢູ່ ແຕ່ວ່າບັດປູກໄປແລ້ວມັນຍຸບ ກໍເລີຍກູ້ອອກເນາະ ກໍເລີຍໄດ້ຊ່ຳນີ້. ອັນນີ້ແມ່ນໜານຜັກສອງໜານເຄິ່ງ ທີ່ສະບາປູກໄດ້ສອງໜານເຄິ່ງຈ້າ. ເຮົາກໍຊິເກັບໄວ້ແບບນີ້ເນາະ ນີ້. ປ້າ ຖົງໂຕນີ້ຄືໃຫຍ່ແທ້ບັດນີ້. ອັນນີ້ຄືຖົງທີຫ້າ ໄວ້ແລ້ວເຮົາກໍຊິເອົາໄປມັດໄວ້ແບບຊີ້ເນາະ ແລ້ວກໍແຂວນໄວ້. ໂຕນີ້ ໂອ້ໂຫ ໂຕນີ້ໃສ່ໄດ້ຫຼາຍເດ້ນີ້. ຖົງກ່ອນແມ່ນໃສ່ໄດ້ໜ້ອຍດຽວ ໂຕນີ້ແມ່ນໃສ່ໄດ້ປະມານພຸ້ນເດ້ນີ້ ປະມານ 2 ໂລປາຍ ຫຼື 3 ໂລພຸ້ນລະ. ເກັບໄວ້ເພື່ອບໍ່ໃຫ້ຫອມຫົວແດງເຮົາຫ່ຽວເນາະ ເຮົາຊິໄວ້ປູກອີກຫັ້ນນະ. ອັນນີ້ບໍ່ໄດ້ເກັບໄວ້ກິນເດ້ ຈັກໜ້ອຍຊິ ໂອ້ຍ ສະບາຄືໃສ່ຖົງຂາເປື້ອນແທ້ເນາະ. ອັນນີ້ແມ່ນໃສ່ໄວ້ປູກຈ້າ ໂຕກິນເຮົາກໍຊິເກັບໄວ້ຕ່າງຫາກເນາະ. ນີ້ ໄດ້ຫຼາຍເດ້ພີ່ນ້ອງ. ໄດ້ສີ່ຖົງ ຫ້າຖົງແລ້ວຈ້າ. ມາ ອຸ້ຍ ນີ້ຖົງທີຫ້າ ແນມເບິ່ງຄືຖົງອີ່ຫຍັງເນາະ ອັນນີ້ເນາະ ແມ່ນບໍ່? 2 ປີກ່ອນແມ່ນສະບາໃຊ້ເທັກນິກນີ້ນະ ໃຊ້ເທັກນິກນີ້ກໍໄດ້ຜົນທຸກຄົນ ໄດ້ຜົນພຽງແຕ່ 80 ເປີເຊັນເທົ່ານັ້ນເນາະ ມັນກໍຍັງມີການລີບຢູ່. ອັນນີ້ແມ່ນເຮົາຮ່າຍແລ້ວລຽບຮ້ອຍພີ່ນ້ອງ ນີ້ ເວລາຮ່າຍ ນີ້ເຮົາຮ່າຍໄດ້ເນາະ ມັນກໍຊິມີຖົງໂຕລະໂລ ຖົງລະໂລ ຖົງໂລປາຍກໍມີເດ້. ຮ່າຍແລ້ວເຮົາກໍຊິມັດຈຸກແບບຊີ້ເນາະ ນີ້ເດ້ ເຮົາມັດຈຸກໄວ້ແລ້ວເຮົາກໍຊິໄປແຂວນໄວ້ເນາະພີ່ນ້ອງ ເຮົາຈະໄປແຂວນໄວ້ ນີ້. ໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ກ່ອນເດີເນາະ. ຂອບຄຸນທຸກກຳລັງໃຈທີ່ເຂົ້າມາໃຫ້ກຳລັງໃຈເດີຈ້າ. ຖ້າເປັນປະໂຫຍດກໍຝາກກົດໄລ ກົດ Subscribe ໃຫ້ດ້ວຍເດີ. ຖ້າວ່າເປັນບົດຮຽນເນາະ ກໍຝາກແຊໃຫ້ແດ່ພີ່ນ້ອງ. ສຳລັບຄລິບນີ້ ບາຍບາຍ ແລ້ວກໍຄອມເມັນກັນໄດ້ເນາະ ເພື່ອໃຫ້ສະບາສ້າງຄລິບຕໍ່ໄປເດີຈ້າ. ເຮົາກໍຊິຫ້ອຍແບບນີ້ເນາະພີ່ນ້ອງ ຮ່າຍແລ້ວລຽບຮ້ອຍແລ້ວກໍມາຫ້ອຍໄວ້ເນາະ. ນີ້ ນີ້ ໄດ້ສອງ ສີ່ ຫົກຖົງທຸກຄົນ ໄດ້ຫົກຖົງເນາະ. ໂອເຄເດີທຸກຄົນເນາະ ອັນນີ້ກໍຊິເປັນວິທີການເກັບຫົວຜັກບົ່ວໄວ້ ບໍ່ໃຫ້ມັນລີບ ແຕ່ມັນກໍມີຫຼາຍວິທີເນາະ ແຕ່ວ່າສະບາໃຊ້ວິທີນີ້ ງ່າຍໆສະບາຍເນາະ ຫາອຸປະກອນກໍບໍ່ໄດ້ຍາກເດີທຸກຄົນເດີ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ເດີ ບາຍບາຍ ເຈີກັນຄລິບໜ້າເດີທຸກຄົນ.